ສະບາຍດີເພື່ອນໆ ມາພົບກັບຂ້າພະເຈົ້າໃນມື້ນີ້ຈະມາພາເພື່ອນໆມາ ເຂົາເອີ້ນວ່າຫຍັງ ມາສອນການສ້າງເຄື່ອງມືຊຸດເທຣດເນາະ ພວກລະບົບເທຣດຕ່າງໆ ຫຼືພວກ Indicator Expert Advisor Pine Script ເນາະ. ແຕ່ວ່າມື້ນີ້ຂ້າພະເຈົ້າຈະມາສອນໃນສ່ວນຂອງການສ້າງ Expert Advisor ກ່ອນງ່າຍໆເນາະ ວ່າເຮົາຈະສ້າງແນວໃດ. ໂອເຄ ອັນດັບທຳອິດເນາະ ເພື່ອນໆຈະຕ້ອງເນາະ ເຂົາເອີ້ນວ່າ ຈະຕ້ອງມີລະບົບເທຣດເປັນຂອງຕົວເອງກ່ອນເນາະ. ເຊິ່ງລະບົບເທຣດຂອງເພື່ອນໆເນາະ ຖ້າເພື່ອນໆມີລະບົບເທຣດທີ່ໂອເຄແລ້ວເນາະ ກໍສາມາດເນາະ ສາມາດທີ່ຈະເອົາລະບົບເທຣດນັ້ນມາສ້າງເປັນເຄື່ອງມືຊຸດເທຣດໄດ້. ແຕ່ໃນສ່ວນນີ້ຂ້າພະເຈົ້າຈະແນະນຳສຳລັບເພື່ອນໆທີ່ອາດຈະເປັນມືໃໝ່ທີ່ຍັງບໍ່ມີລະບົບເທຣດ ເຮົາອາດຈະໃຊ້ພວກ AI ໃນການຊ່ວຍຄິດລະບົບເທຣດ. ແຕ່ວ່າເພື່ອນໆຕ້ອງເຂົ້າໃຈວ່າ ລະບົບເທຣດມັນທັງໝົດມັນບໍ່ມີຕົວໃດ 100% ທີ່ຈະສາມາດຊະນະຕະຫຼາດໄດ້ເນາະ. ສະນັ້ນສິ່ງທີ່ເພື່ອນໆຕ້ອງເຂົ້າໃຈກໍຄືວ່າການຄຸມຄວາມສ່ຽງໃນແຕ່ລະສະເຕດເນາະ ສຳຄັນ. ໃນສ່ວນນີ້ຂ້າພະເຈົ້າຈະໃຊ້ໃນສ່ວນຂອງ ChatGPT ເນາະ ໃນການຄົ້ນຄິດເນາະ ລະບົບໃຫ້ເນາະ ຫຼືວ່າເພື່ອນໆມີລະບົບເທຣດອື່ນໆ ກໍສາມາດເຮັດເປັນ structure ໃຫ້. ດຽວຂ້າພະເຈົ້າຈະບອກມັນເລີຍເນາະ ສ້າງລະບົບເທຣດງ່າຍໆເນາະ ງ່າຍໆໃຫ້ແດ່ ທີ່ໃຊ້ indicator ເນາະ indicator ພື້ນຖານ ອັນນີ້ມັນຈະໃຫ້ໃນສ່ວນຂອງ ໂອເຄ ມັນຈະສ້າງເປັນລະບົບເທຣດງ່າຍໆໃຫ້ເລີຍເນາະ ແລະ ຕົວນີ້ແມ່ນກໍຄືເປັນຕົວຢ່າງໂຄດເນາະ ທີ່ວ່າມັນຈະສ້າງໃຫ້ເນາະ. ແຕ່ວ່າເຮົາຈະບໍ່ເອົາ ເພາະເຮົາຈະໃຫ້ມັນສ້າງເປັນ MQL5 ເນາະ ຖ້າເພື່ອນໆໃຊ້ MT5 ເນາະ ຖ້າວ່າເພື່ອນໆໃຊ້ MT4 ກໍເຮົາຈະໃຊ້ MT4 ໃນການສ້າງ. ແຕ່ຕົວນີ້ເຮົາຈະເອົາຕົວນີ້ເນາະ ໂອເຄ ເອົາແບບງ່າຍໆເນາະ ເຮົາຈະ copy ໃນສ່ວນຂອງລະບົບເທຣດ ຫຼື ກົນລະຍຸດ ແລະ ຕ່າງໆ ເຂົ້າມານີ້. ຫຼັງຈາກນັ້ນເຮົາຈະມາສ້າງດ້ວຍ ເຮົາຈະສ້າງຢູ່ໃນ ChatGPT ເລີຍກໍໄດ້ເນາະ ແຕ່ຖ້າວ່າມັນຈະມີຈຳກັດຈຳນວນ ກໍຄືວ່າມັນຈະບໍ່ຟຣີເນາະ ກໍອາດຈະມີຈຳນວນຈຳກັດໃນການສ້າງ. ແຕ່ຂ້າພະເຈົ້າຈະແນະນຳອີກຕົວໜຶ່ງ ຕົວນີ້ຈະເປັນເວັບໄຊທີ່ຟຣີເນາະ chat.chat.ai ເນາະ. ຕົວນີ້ແມ່ນເປັນເວັບໄຊທີ່ເຮົາຈະສາມາດໃຊ້ AI ຟຣີ ຍອມຮັບບອກເລີຍວ່າຟຣີເນາະ. ເຊິ່ງຂ້າພະເຈົ້າກະໃຊ້ມາຂ້ອນຂ້າງເວີກ ແລະ ໂອເຄເນາະ ແລະ ກະຂ້າພະເຈົ້າກະໃຊ້ສ້າງ indicator ເນາະ ຂ້ອນຂ້າງທີ່ຈະຫຼາຍເລີຍ ຂ້າພະເຈົ້າສ້າງມານີ້ ນັບບໍ່ຖ້ວນເນາະ ຂ້າພະເຈົ້າສ້າງມາເປັນແຖວ ຫຼາຍພໍສົມຄວນ. ຈາກນັ້ນເຮົາຈະເອົາໂຕທີ່ເຮົາ copy ມາເນາະ ມາໃສ່ເລີຍເນາະ ແລ້ວກໍຈະບອກມັນວ່າ ຂຽນເນາະ ຂຽນເປັນພາສາ MQL5 Expert ເນາະ Advisor ໃຫ້ແດ່ ເຮົາກໍຈະໃຫ້ມັນສ້າງເປັນພາສາ MQL5 ໃຫ້ເລີຍແບບງ່າຍໆເນາະ. ອັນນີ້ແມ່ນການຕົວຢ່າງການສ້າງດ້ວຍ AI ເນາະ. ບາງເທື່ອເຮົາມີລະບົບເທຣດແບບເທບໆເນາະ ແນວຮັບແນວຕ້ານ ຫຼືເຮົາຢາກໃຫ້ມັນສ້າງເປັນລະບົບກຣິດຕ່າງໆເນາະ ກໍສາມາດສ້າງໄດ້. ໃຊ້ເວລາໃນການສ້າງບໍ່ຮອດ 1 ນາທີ 2 ນາທີເນາະ. ແລະ ໃນນີ້ເຂົາກໍຈະອະທິບາຍເນາະ ວິທີການຕັ້ງຄ່າຕ່າງໆເນາະ ແລະ ການນຳໃຊ້ເນາະ. ຕົວຢ່າງໃຊ້ ມັນກໍຈະບອກວ່າໃຊ້ SMA 50 ເນາະ ໃນຊ່ວງເວລາ 14 ຕົວນີ້ມັນຄ່າພື້ນຖານເນາະ ຂອງພວກອິນດິເຄເຕີ. ຕົວນີ້ແມ່ນວິທີການໃຊ້ງານເນາະ ມັນກໍຈະບອກຄັດລອກໄຟລ໌ເທິງໆເນາະ ໄປເປີດ ທັງໝົດເຂົາຈະບອກລະອຽດນະ ແຕ່ວ່າຂ້າພະເຈົ້າຈະພາມາເຮັດເປັນຕົວຢ່າງເລີຍນະ. ເຮົາຈະໄປກົດຢູ່ທີ່ ເຮົາຈະກົດຢູ່ທີ່ເນາະ ຢູ່ທີ່ບ່ອນນີ້ ບ່ອນທີ່ກັອບປີ້ ເພື່ອນໆໜ້າຈະເຫັນເນາະ. ແລ້ວກົດບ່ອນກັອບປີ້ນີ້ເນາະ ໂອເຄ. ຫຼັງຈາກນັ້ນເຮົາຈະກົດກັອບປີ້ ກັອບປີ້ແລ້ວເຮົາຈະເອົາໄປໃສເນາະ ເຮົາຈະເອົາມາຢູ່ສ້າງຢູ່ໃນ MQ MetaTrader ເນາະ ທີ່ MetaTrader ເນາະ ເພື່ອນໆຕ້ອງກົດຢູ່ນີ້ເນາະ ເພື່ອນໆຕ້ອງກົດເປີດ Meta Edit ກ່ອນເນາະ ມັນຈະ ຖ້າຢູ່ໃນ MT5 ເນາະ ມັນຈະຂຽນວ່າ DIE ຢູ່ນີ້ DIE ເພື່ອນໆກໍຕ້ອງຂຽນຕົວນັ້ນຂຶ້ນມາເນາະ ຄລິກເປີດຕົວນັ້ນຂຶ້ນມາ ເຊິ່ງຂ້າພະເຈົ້າໄດ້ກົດເປີດຂຶ້ນມາແລ້ວເນາະ. ຫຼັງຈາກນັ້ນເພື່ອນໆຈະໄປຢູ່ທີ່ໄຟລ໌ເນາະ ຄຳວ່າໄຟລ໌ ໄຟລ໌ເນາະ ນິວເນາະ ນິວ ບ່ອນນີ້ເນາະ ກົດນິວຂຶ້ນມາເລື້ອຍໆ ດຽວຂ້າພະເຈົ້າຈະພາເຮັດເນາະ ກົດຄຳວ່ານິວເນາະ ຄຳວ່ານິວແລ້ວ ເຮົາຈະສ້າງຫຍັງ ເຮົາຈະມີໃຫ້ເລືອກເນາະ Expert Advisor Template ເນາະ ແລະກະ Generator ເນາະ ພວກ Custom Indicator ຫຼືຕ່າງໆເນາະ Library ພວກນີ້ນັ້ນ Include ເນາະ ເຊິ່ງເຮົາຈະສ້າງຂຶ້ນມາໃໝ່ ແຕ່ວ່າເຮົາຈະສ້າງ Expert Advisor ເນາະ. ໃນສ່ວນນີ້ຂ້າພະເຈົ້າຈະກັອບປີ້ຊື່ມັນ ມັນຂຽນວ່າ Simple Trend EA ເນາະ ເຮົາກໍຈະ ຕົວນີ້ແມ່ນເຮົາກັອບປີ້ມາແລ້ວເນາະ ດຽວຂ້າພະເຈົ້າກັອບປີ້ອີກບາດໜຶ່ງ ມັນຂຽນວ່າ Simple Trend ເຮົາກໍອາດຈະຕັ້ງຊື່ໄດ້ກໍໄດ້ເນາະ ແຕ່ວ່າຂ້າພະເຈົ້າຈະໃຫ້ມັນຕາມນີ້ເລີຍ Simple Trend EA ໂອເຄ ກົດຖືກຊ່ອງໄປເລີຍກໍໄດ້ເນາະ. ຫຼັງຈາກນັ້ນເຮົາຈະ Ctrl A ກໍ Ctrl V ເນາະ Ctrl V ແລ້ວເຮົາຈະມາກົດຢູ່ທີ່ Compile Compile ເນາະ Compile ຢູ່ນີ້ Compile ຢູ່ນີ້ ມັນກົດ Compile ເພື່ອຫຍັງ? ເພື່ອໃຫ້ກວດສອບເບິ່ງວ່າຢູ່ນີ້ມີຫຍັງ Error ບໍ່? ຕົວນີ້ມັນ Generate Code 0 ບໍ່ມີເນາະ ບໍ່ມີ Error ບໍ່ມີ Warning ທັງໝົດຄົບຖ້ວນເນາະ ກໍຄືໄຟລ໌ບໍ່ມີບັນຫາຫຍັງ ຕົວນີ້ບໍ່ມີບັນຫາຫຍັງເນາະ ສະແດງວ່າເຮົາສາມາດໃຊ້ໄດ້ເລີຍເນາະ. ຕົວນີ້ຄືສ່ວນທີ່ເຮົາມາກວດສອບ ກວດສອບການ Error ຂອງໂຄດທີ່ເຮົາໄດ້ຮັບມານັ້ນ. ຫຼັງຈາກນັ້ນເນາະ ເຮົາຈະໄປທົດສອບ Backtest Backtest ຕົວ EA ເນາະ ເຮົາຈະສັງເກດວ່າ Simple Trend EA ເນາະ ທີ່ເຮົາສ້າງຂຶ້ນມາ ເຮົາຈະພາເພື່ອນໆມາເບິ່ງເນາະ ໃນສ່ວນຂອງ Simple Trend ແຕ່ຕອນນີ້ມັນຄ້າງເນາະ ສະນັ້ນເຮົາຕ້ອງຖ້າກ່ອນ ຄ້າງ ຄອມຂ້າພະເຈົ້າຄ້າງເນາະ. ໂອເຄ ກັບມາລະ. ຫຼັງຈາກເຮົາກົດ Compile ເນາະ ເພື່ອນໆຈະເຫັນເນາະ ໃນສ່ວນຂອງ Expert Advisor ທີ່ເຮົາສ້າງຂຶ້ນມາ ມັນຈະຢູ່ບ່ອນຊ່ອງ Expert ຢູ່ນີ້ ມັນຈະຂຽນວ່າ ຕົວນີ້ຂ້າພະເຈົ້າກໍສ້າງໄວ້ຫຼາຍເຕີບເນາະ ຈະຂຽນວ່າ Simple Trend ຢູ່ນີ້. ອັນນີ້ແມ່ນ EA ເຮົາເນາະ ທີ່ເຮົາສ້າງມາເມື່ອກີ້ ແລ້ວເຮົາຈະມາທົດສອບນຳກັນ. ຕົວຢ່າງເຊັ່ນເນາະ ຖ້າເຮົາຈະທົດສອບ ເຮົາຈະໄປກົດເຂົ້າຢູ່ທີ່ Strategy ເນາະ Strategy ຢູ່ນີ້ ຕົວນີ້ມັນຈະເປັນກາຢູ່ນີ້ ຕົວນີ້ເນາະ ນີ້ແມ່ນເຮົາຈະກົດ ນີ້ມັນຈະໂຊຕົວນີ້ຂຶ້ນມາເນາະ ໂຊຕົວນີ້ຂຶ້ນມາ ໂຊຕົວນີ້ຂຶ້ນມາປຶບ ເຮົາຈະມາຢູ່ທີ່ບ່ອນ Overview ເນາະ. ໂອ້ ຕອນນີ້ຂ້າພະເຈົ້າທົດລອງມັນຢູ່ເນາະ ຂ້າພະເຈົ້າ Backtest ຢູ່ ເຮົາຕ້ອງກົດ Stop ກົດ Stop ກ່ອນ. ຕົວນີ້ແມ່ນຂ້າພະເຈົ້າສ້າງຂອງຂ້າພະເຈົ້າເອງເນາະ. ເຮົາກົດ Stop ກ່ອນ ແລ້ວເຮົາຈະມາຢູ່ທີ່ Overview ເນາະ. ເຮົາຈະໄປ ເລືອກຢູ່ທີ່ບ່ອນ Visual ຕົວນີ້ Visualize ເນາະ. ກົດ Visualize ປຶບ ມັນຈະເຂົ້າມາໜ້າຕ່າງນີ້. ອັນນີ້ແມ່ນການຕັ້ງຄ່າຄູ່ເງິນ ແລ້ວເຮົາຈະ backtest ຢູ່ທີ່ທອງ M1 ເນາະ ຫຼື time frame ໃດກໍຕາມທີ່ເພື່ອນໆຄິດວ່າ EA ເຮັດວຽກໄດ້ດີ work ເນາະ. ແມ່ນເຮົາກໍທຶນເລີ່ມຕົ້ນອາດຈະໃຊ້ 100,000 ຫຼື 10,000 ເນາະ ຫຼືນ້ອຍກວ່ານັ້ນເນາະ. ຕົວນີ້ເຮົາຈະເລືອກ EA ທີ່ເຮົາກຳລັງສ້າງເນາະ ມັນກໍຈະມີຊື່ວ່າ Simple Wave ນີ້ Simple Trend EA ເນາະ. ຕົວນີ້ເຮົາກໍຈະມາໃສ່ input ເນາະ ຕ່າງໆ. ຕົວນີ້ແມ່ນ input ພື້ນຖານຂອງມັນເນາະ. Lot ເລີ່ມຕົ້ນຢູ່ທີ່ fix loss 0.01 ເຮົາຈະປ່ຽນເປັນ 0.1 ກໍໄດ້. ແຕ່ວ່າໃນນີ້ມັນໜ້າຈະບໍ່ມີ TP SL ເພາະເຮົາບໍ່ໄດ້ລະບຸໃສ່ຢູ່ໃນຫັ້ນ ຫຼືມັນເປັນຈັ່ງໃດຢູ່ໃນລະບົບເທຣດຂອງເຮົາ. ເຮົາບໍ່ໄດ້ໃສ່ TP SL ແລ້ວເຮົາຈະສາມາດແກ້ຕາມຫຼັງໄດ້ເນາະ ບໍ່ເປັນຫຍັງ. ຫຼັງຈາກຕັ້ງຄ່າແລ້ວ ເຮົາຈະກົດ start ເນາະ. ກົດ start ເນາະ ມັນກໍຈະເດ້ງຂຶ້ນມາອີກໜ້າໜຶ່ງເນາະ ຂຶ້ນມາແບບນີ້. ເພື່ອນໆຈະເຫັນວ່າ EE ເປີດ ເມື່ອກີ້ນີ້ເປີດໄມ້ເນາະ ແລ້ວທີ່ເປັນຝັ່ງບວກຢູ່ເນາະ ແຕ່ວ່າບໍ່ມີ TP SL ເນາະ ກໍເລີຍເຮັດໃຫ້ເຂົາກັບມາຕິດລົບຄືນ ແລ້ວກໍກັບມາຕິດບວກຄືນເນາະ ເຫັນບໍ່? ປັດຈຸບັນກໍຕິດບວກຄືນ. ອັນນີ້ແມ່ນການສ້າງແບບງ່າຍໆເລີຍເນາະ ງ່າຍໆເລີຍໃນການສ້າງ Expert Advisor ແລະກະວິທີການໃຊ້ AI ໃນການຄິດຄົ້ນລະບົບຕ່າງໆ. ໃນນີ້ມັນປະຍຸກໄດ້ຫຼາຍແບບເນາະ ມັນຈະປະຍຸກທັງໃນສ່ວນຂອງພວກພາສາອື່ນໆ ບໍ່ວ່າຈະເປັນ Python PyScript ໂນ່ນນີ້ນັ້ນ ຫຼືວ່າຈະເປັນພວກ AI agent ພວກ AI ທີ່ເປັນ machine learning ເນາະ ເຮົາກໍອາດຈະໃຫ້ມັນຂຽນ ແລ້ວກໍໄປພວກ tensor ຕ່າງໆ ທີ່ຂ້າພະເຈົ້າກໍຍັງບໍ່ໄດ້ໃຊ້ເນາະ ເພາະວ່າໂຕນັ້ນມັນມີຄ່າໃຊ້ຈ່າຍ ຂ້າພະເຈົ້າກໍຍັງບໍ່ໄດ້ໃຊ້ນະ ຕອນນີ້ກໍໃຊ້ຕົວຟຣີໄປກ່ອນ. ຫຼັງຈາກນັ້ນເຮົາຈະໃຫ້ມັນກຳນົດເນາະ ກໍໃຊ້ພາສາພິມໄປເລີຍ. ໃສ່ TP SL ທີ່ຊັດເຈນເນາະ ໃຫ້ດ້ວຍ ແລະ ໂຄດອື່ນໆ ຍັງຄົງຮັກສາເນາະ ຮັກສາ ບໍ່ແກ້ໄຂ ແກ້ໄຂ ເພື່ອຂຽນໄວ້ເພື່ອວ່າມັນຈະບໍ່ມ້າງໂຄດໂຕເກົ່າເນາະ ເພາະວ່າເຮົາຄິດວ່າໂຄດໂຕເກົ່າມັນໂອເຄ ເຮົາກະຂຽນຄຳກຳກັບໄປເນາະ ແນວນີ້. ຫຼັງຈາກນັ້ນມັນກໍຈະໃຊ້ເວລາໜ້ອຍໜຶ່ງໃນການ generate ໂຕໃໝ່ໃສ່ TP SL ໃຫ້ເຮົາງ່າຍໆເນາະ ໃນການສ້າງ Expert Advisor ສຳລັບມືໃໝ່ກະເຮັດໄດ້ເນາະ ມືໃໝ່ກະເຮັດໄດ້ແບບງ່າຍໆເລີຍ. ເຮົາກໍຈະໃຫ້ເວລາຂອງ ເວລາ AI ໃນການ generate ເຂົາກໍຈະໃຊ້ເວລາໃນການ generate ໜ້ອຍໜຶ່ງ. ຂອງຟຣີເນາະ ກໍອາດຈະຊ້າໜ້ອຍໜຶ່ງເນາະ. ກໍອາດຈະແອບດົນນິດໜຶ່ງ ດົນນິດໜຶ່ງເນາະ ສຳລັບເພື່ອນໆ. ຕົວນີ້ແມ່ນລະບົບເທຣດແບບງ່າຍໆເນາະ moving average ລ້າໆເນາະ ແຕ່ວ່າທີ່ເພື່ອນໆເຫັນກໍຄ່ອນຂ້າງທີ່ຈະ ມັນທຳກຳໄລໄດ້ແຫຼະ ເພາະວ່າມັນຈະມີຈັງຫວະທີ່ເປັນບວກ ແລະ ຈັງຫວະທີ່ເປັນລົບເນາະ ແຕ່ມັນກໍເປັນ moving. ຄວາມຈິງເທຣດມັນກໍບໍ່ຕ້ອງໃຊ້ລະບົບທີ່ມັນຫຍຸ້ງຍາກເນາະ ແລ້ວກໍມັນເປັນ ຂ້າພະເຈົ້າຈະຍົກຕົວຢ່າງວ່າມັນເປັນພຶດຕິກຳຊ້ຳໆເນາະ ເພາະສະນັ້ນ ຖ້າເຮົາມີລະບົບເທຣດທີ່ອາໄສພຶດຕິກຳຊ້ຳໆ ເຮົາກໍຕ້ອງໃຊ້ເຄື່ອງມືທີ່ຄອຍສັງເກດ ຄອຍຈັບຈັງຫວະພຶດຕິກຳຊ້ຳໆຕົວນັ້ນແຫຼະໃຫ້ເຮົາ. ປົກກະຕິກໍຈະບໍ່ຊ້າຂະໜາດນີ້ ອາດຈະເປັນນຳອິນເຕີເນັດຂອງຂ້າພະເຈົ້າແດ່ເນາະ. Today 1 ໂມງ 27 ເນາະ. ອັນນີ້ເປັນຕົວຢ່າງເນາະ ທີ່ຂ້າພະເຈົ້າສ້າງຂຶ້ນມາໃຫ້ເນາະ ເປັນຕົວຢ່າງ ຫຼືເພື່ອນໆຄົນໃດຢາກຮູ້ຈັກແບບເລິກເຊິ່ງເນາະ ລະອຽດ ຂ້າພະເຈົ້າກະຍິນດີສອນແບບ private ໃຫ້ເນາະ ສອນແບບ private ໃຫ້ວ່າ ເຮົາຈະວາງໂຄງສ້າງປະມານໃດ ເພື່ອໃຫ້ EA ຂອງເຮົາອອກມາໄດ້ດີ ມີຄຸນນະພາບ ແລະ ມີປະສິດທິພາບເນາະ. ໃນຊ່ວງນີ້ຂ້າພະເຈົ້າກໍສ້າງມາຫຼາຍໂຕເນາະ ແລ້ວກໍເຮັດຂຶ້ນມາໃຊ້ຫຼາຍໂຕ ກໍເຮົາອາດຈະຕ້ອງໄດ້ມີຄວາມເຂົ້າໃຈໃນຕົວໂຄດເລັກໆນ້ອຍໆເນາະ ເພື່ອໃຫ້ເຮົາຈະບໍ່ຜິດພາດເນາະ ໃນການອັນນັ້ນ. ຕົວນີ້ມັນ ຫຼັງຈາກເພິ່ນ generate ຮຽບຮ້ອຍເນາະ ມັນກໍຈະມີຄຳອະທິບາຍເພີ່ມເນາະ stop loss take profit ເນາະ ເພີ່ມ parameter ໃໝ່ເນາະ ມັນກໍຈະຂຽນບອກໃຫ້ເຮົາ. ຂ້າພະເຈົ້າກໍຈະບໍ່ລໍຖ້າຄຳອະທິບາຍຂອງມັນແຫຼະ ຂ້າພະເຈົ້າຈະໄປທີ່ copy ເລີຍ ເພື່ອນໆຈະເຫັນບ່ອນ copy ແບບນີ້ ເຮົາຈະ copy ເລີຍ copy ແລ້ວເຮົາກໍໄປວາງໃສ່ບ່ອນທີ່ເຮົານັ້ນ ທີ່ບ່ອນເຮົາຈະແກ້ໄຂເນາະ ຢູ່ນີ້ simple EA ເຮົານີ້ ກົດ Ctrl A ວາງ V ເນາະ ກົດ compile again compile ເນາະ ບາດໜຶ່ງ compile ກົດຢູ່ໃສເນາະ compile ຢູ່ນີ້ compile compile ເນາະ ແລ້ວມັນກໍຈະໄປຢູ່ໃນຕົວຂອງນີ້ທີ່ເຮົາອັບເດດ ອັນນີ້ມັນກໍຈະອັບເດດ auto ເນາະ. ເຊິ່ງເຮົາຈະມາສັງເກດເຫັນ parameter ທີ່ມັນເພີ່ມຂຶ້ນມາ ກໍຄືຈະມີ TP SL ເນາະ. ເຊິ່ງ TP SL RR ເຮົາກໍຄວນໃຫ້ມັນເປັນ RR 1 ຕໍ່ 2 ຫຼື 1 ຕໍ່ 3 ເນາະ. ໃນສ່ວນນີ້ຂ້າພະເຈົ້າຈະໃຫ້ມັນເປັນ RR 1 ຕໍ່ 3 ກໍຄືມັນຈະເປັນ 300 ກັບ 900 ຈຸດເນາະ. ແບບນີ້ ເຮົາຈະລອງກົດ run ລອງເບິ່ງເນາະ. ຕອນນີ້ຂ້າພະເຈົ້າກົດ run ແລ້ວເນາະ ເຮົາຈະເປີດໜ້າຕ່າງຕົວນີ້ຂຶ້ນມາເນາະ. ຮູ້ສຶກວ່າເຂົາຕິດ ອັນນີ້ມັນການສ້າງເນາະ ການສ້າງແລ້ວ ຄົນເບິ່ງສຳຄັນທີ່ສຸດຕ້ອງມາ back test ເນາະ ທົດສອບລະບົບຂອງຕົວເອງກ່ອນເນາະ. ເພື່ອຫຍັງ? ເພື່ອເຮົາຈະເອົາ ກ່ອນທີ່ຈະເອົາໄປນຳໃຊ້ຈິງ ເຮົາກໍຕ້ອງໄປທົດສອບໃນຕົວນີ້ກ່ອນເນາະ ເພື່ອເຮົາຈະຮູ້ເບິ່ງວ່າ ມັນໃຊ້ໄດ້ຈິງຫຼາຍໜ້ອຍສ່ຳໃດເນາະ. ເຮົາຈະມາເບິ່ງກຣາຟຂອງມັນ ກຣາຟເປັນຈັ່ງໃດ? ກຣາຟບໍ່ງາມເນາະ. ເພາະຫຍັງ? ມັນເປັນອັນລະບົບເທຣດແບບງ່າຍໆເນາະ. ດຽວເຮົາຈະລອງຕັ້ງຄ່າ parameter ໃໝ່ເນາະ. ໃນສ່ວນນີ້ overbought oversold ເຮົາມີ max loss MACD ເຮົາຈະປ່ຽນເປັນ exponential ລອງເບິ່ງເນາະ ເສັ້ນ moving ຂອງມັນນີ້ ແລ້ວກະ SL ເຮົາຈະວາງຢູ່ທີ່ 500 ຈຸດ ແລະ ເຮົາຈະໄປ TP ຢູ່ທີ່ 1500 ຈຸດ ລອງເບິ່ງເນາະ ລອງເບິ່ງວ່າມັນຈະເປັນແນວໃດ. ເປັນໃດ ເປັນໃດ ກຣາຟດິ່ງຫົວເລີຍເນາະ. ອັນນີ້ແມ່ນຕົວຢ່າງການສ້າງເນາະ. ຖ້າການສ້າງແລ້ວ ເຮົາກໍຕ້ອງໄດ້ມາ back test ມາເບິ່ງການເຮັດວຽກຂອງມັນ ເຮັດວຽກຖືກຕົງສະເຕັບ ຕົງປົກ ຕົງຄວາມຕ້ອງການຂອງເຮົາແລ້ວຫັ້ນແຫຼະ ເຮົາຈຶ່ງມາຄ່ອຍແກ້ໄຂ. ອັນນີ້ແມ່ນການສ້າງເນາະ ຫຼືເພື່ອນໆຢາກໄດ້ຕົວ EA ສົມບູນເນາະ ກໍຂ້າພະເຈົ້າກໍມີຢູ່ແລ້ວເນາະ. ທີນີ້ຂ້າພະເຈົ້າຈະໃຫ້ເບິ່ງ ກໍຄືອັນນີ້ແມ່ນຂ້າພະເຈົ້າໄດ້ສ້າງຂຶ້ນ ແລ້ວກະມາທົດສອບຢູ່. ຕົວນີ້ເປັນພອດເດໂມເນາະ ຂ້າພະເຈົ້າຈະເປັນເດໂມ ກໍຄືເຮົາ ຫຼັງຈາກເຮົາຂຽນຂຶ້ນມາແລ້ວ ເຮົາກໍຕ້ອງມາເບິ່ງມັນອີກວ່າ ມັນເຮັດວຽກເປັນຈັ່ງໃດ ມັນເຮັດວຽກປົກກະຕິໂອເຄບໍ່ ຕ່າງໆນານາເນາະ. ເ ພື່ອໃຫ້ເຮົາຈະບໍ່ໄດ້ຜິດພາດ ເພາະວ່າເວລາເຮົາລົງເງິນຈິງໄປແລ້ວເນາະ EA ມັນແພ້ຕະຫຼາດເນາະ ເຮົາກໍຕ້ອງຍອມຮັບຄວາມຈິງວ່າ EA ມັນແພ້ ເຮົາກໍຕ້ອງຫາຈຸດແກ້ ແຕ່ເຮົາກໍແພ້ ກໍຄວນໄປແພ້ຢູ່ແຄ່ເດໂມເນາະ ເຮົາບໍ່ຄວນໄປແພ້ຢູ່ທີ່ເງິນຈິງ. ແລະ ໃນສ່ວນນີ້ຂ້າພະເຈົ້າຈະໃຫ້ເບິ່ງ ອັນນີ້ແມ່ນຕົວຢ່າງ EA ທີ່ຂ້າພະເຈົ້າສ້າງຂຶ້ນມາດ້ວຍ AI ເລີຍເນາະ ຊັດເຈນ AI ເນາະ. ຖ້າເພື່ອນໆຄົນໃດຢາກໃຊ້ເນາະ EA ຕົວນີ້ກໍອາດຈະທັກແຊັດກັນເຂົ້າມາກໍໄດ້ ດຽວຂ້າພະເຈົ້າຈະແບ່ງປັນເນາະ ກະຈະມີເງື່ອນໄຂເລັກໆນ້ອຍໆ. ນອກຈາກນັ້ນມັນກະມີ EA ຕົວອື່ນເນາະ ທີ່ວ່າເພື່ອນໆຢາກໃຊ້ກໍໄດ້ເນາະ ມັນຈະມີຕົວນີ້ Multi Currency Code Profit ທີ່ຂ້າພະເຈົ້າສ້າງຂຶ້ນມາ ກໍຄືວ່າຕົວນີ້ກະໄວ້ມໍນິເຕີເບິ່ງ ສັງເກດເບິ່ງກຳໄລ ຖ້າກຳໄລກໍຕັດຂາດກຳໄລໃຫ້ ແຕ່ວ່າ SL ກໍຕັດຂາດທຶນໃຫ້ ເພາະວ່າໃນຕົວ EA ເນາະ ບາງຄັ້ງມັນອາດຈະດີເລໃນການເຮັດວຽກ. ຂ້າພະເຈົ້າກໍຂຽນຕົວນີ້ຂຶ້ນໄປເລີຍວ່າ ປ້ອງກັນການດີເລ ກໍຄືຈັດການໄປເລີຍ. ທັງໝົດສ້າງດ້ວຍ AI ເນາະ ຄອນເຟີມວ່າສ້າງດ້ວຍ AI. ສະນັ້ນເພື່ອນໆອາດຈະຢາກທົດລອງເນາະ ມີລະບົບເທຣດຂອງຕົວເອງແລ້ວ ກໍຢາກທົດລອງສ້າງ ກໍສາມາດສ້າງໄດ້ໃນແບບຕ່າງໆເນາະ ໄດ້ເນາະ. ຕົວນີ້ຂ້າພະເຈົ້າກໍສ້າງມາຫຼາຍແບບເນາະ ໃນຕົວທາງຂ້າງ ໃນແຖບທາງຂ້າງ ກໍຈະມີການດຶງ currency strength ເນາະ ສ້າງ panel ສ້າງ dynamic code ກໍ dynamic grid ຕ່າງໆ AI ສາມາດສ້າງໃຫ້ເຮົາໄດ້ເນາະ. ສະນັ້ນເຮົາບໍ່ຕ້ອງເກັ່ງໂຄດກໍໄດ້ ບໍ່ຈຳເປັນຕ້ອງເກັ່ງໂຄດດອກ ແຄ່ຮູ້ວ່າມັນໄປທາງໃດ ໃນທິດທາງໃນແນວໃດກໍໄດ້ເນາະ ກໍຄືຈົບ. ສຳລັບຄລິບນີ້ຂ້າພະເຈົ້າຝາກໄວ້ເນາະ ແລະ ໃນຄລິບຕໍ່ໄປຂ້າພະເຈົ້າຈະມາແນະນຳເພີ່ມອີກເນາະ ຫຼືອາດຈະມີຄອມເມັນມາໃຕ້ຄລິບກໍໄດ້ວ່າຢາກຮູ້ກ່ຽວກັບຫຍັງໃນການໃຊ້ AI ໃນການສ້າງເຄື່ອງມືຊ່ວຍເທຣດ ສ້າງ indicator ສ້າງ transcript ຫຼືໃນຄລິບຖັດໄປ ຂ້າພະເຈົ້າຈະໃຫ້ເຂົາສ້າງ custom ເນາະ ກໍຄືວ່າໄປເຈາະຈົງເລີຍລະບົບເທຣດພວກ SMC ICT ຕ່າງໆເນາະ ໃຫ້ AI ສ້າງ ມັນສ້າງໄດ້ບໍ່? ເຮົາຈະໄປລົມນຳກັນເນາະ ໃນຄລິບຖັດໆໄປ.